ອົາສີ່ທ່າປັ້ນກົ້ນດ້ວຍລົດຕົ້ນຂາຢູ່ບ້ານມາຝາກ. ທ່າທີສີ່ຄືເລີດສຸດເລີຍທຸກຄົນ. ທ່າແລກເລີ່ມດ້ວຍທ່າສະຄອດເນາະ, ຄ່ອຍໆລົງ, ອ້າຂາໃຫ້ກວ້າງກວ່າຫົວໄຫຼ່ ແລ້ວຄ່ອຍໆລົງ. ເວລາລົງຫາຍໃຈເຂົ້າ, ເວລາຂຶ້ນຫາຍໃຈອອກ. ຫຼິ້ນ 15 ຄັ້ງຕໍ່ສາມເຊັດ, ທ່າໜຶ່ງຕໍ່ທ່າໜຶ່ງນະ. ທ່າທີສອງຄືທ່າລັນ, ຖອຍຂາເບື້ອງຊ້າຍໄປດ້ານຫຼັງ ແລ້ວກໍຖອຍເບື້ອງຂວາໄປດ້ານຫຼັງ, ໂນ້ມຕົວມາດ້ານໜ້າ ນັບເປັນໜຶ່ງເທື່ອ, ລົງໜຶ່ງເທື່ອ ສອງເທື່ອ ນັບເປັນໜຶ່ງເທື່ອ. ແລ້ວກໍທ່າທີສາມກໍຄືລົດຂາບຽດໄດ້ດີສຸດໆເລີຍ, ຢາກແນະນຳສຳລັບໃຜທີ່ມີເຊລລູໄລຕົ້ນຂາຫຼາຍນະ, ທ່ານີ້ໄປດົນໆ ຄືເຫັນຜົນຊັດເຈນ, ເພາະວ່ານີນາລົງມາກັບຕົວເອງແລ້ວ. ເບື້ອງຊ້າຍແລ້ວກໍເບື້ອງຂວານັບເປັນໜຶ່ງເທື່ອຄືກັນເດີ. ທ່າທີສີ່ນີ້ຄືແບບມັກສຸດໆເລີຍ, ແບບເປັນທ່າຮິດ ແລ້ວກໍໄດ້ທັງໜ້າທ້ອງ ທັງກົ້ນ ທັງຂາພ້ອມໃນທ່າດຽວກັນເລີຍ. ເວລາເຮັດທຸກໆທ່າ ຢ່າລືມເກັງໜ້າທ້ອງໄວ້ເດີ, ເພາະວ່າທ່າສະຄອດຈັ່ງຊີ້ມັນຈະລົດໄຂມັນໄດ້ທັງຕົວ ແລະມັນຍັງຈະຊ່ວຍລົດໄຂມັນໜ້າທ້ອງນຳ. ຢ່າລືມເກັງໜ້າທ້ອງ ແລ້ວກໍຫຼິ້ນໃຫ້ຄົບ 15 ຄັ້ງຕໍ່ເຊັດ.